ມີເລື່ອງໂລດແຫຼະມື້ນີ້ນະ. ໄປໂຮງຮຽນໂລດລູກ, ແມ່ຊິເວົ້າກັບພໍ່ເອງດອກ. ໄປ ໄປ. ແມ່ມັນເອີຍ ອີຫວັນໄປໃສແລ້ວ ຄືບໍ່ເຫັນເນຍ ຄືມິດແທ້? ອ້າວ ກໍໄປໂຮງຮຽນຊັ້ນລະຫວາ. ອ້າວ ກໍດຽວວ່າຂ້ອຍບໍ່ໃຫ້ມັນໄປ, ສັ່ງວ່າບໍ່ໃຫ້ມັນໄປເດັດຂາດ ມັນຍັງໄປຢູ່ຫວາ? ພໍ່ມັນເອີຍ ຢ່າຕັດອະນາຄົດລູກເທາະ. ຂ້ອຍນີ້ຫວາຕັດອະນາຄົດ? ກໍຂ້ອຍນີ້ແຫຼະຊິໃຫ້ອະນາຄົດທີ່ດີແກ່ມັນນະ. ລູກບໍ່ມີວິຊາຄວາມຮູ້ ຊິໄປເຮັດຫຍັງໄດ້ເຖົ້າ? ອ້າວ ຂ້ອຍວ່າໄດ້ກໍໄດ້ຕົວະ. ຢ່າມາຖຽງ, ມັນບໍ່ທັນໄດ້ໄປເຮັດວຽກ ກໍຍັງໄດ້ເງິນມາໃຊ້ແລ້ວເດ້. ເງິນຫຍັງຂອງເຈົ້າ? ເງິນຫຍັງກະຢ່າ, ຢ່າມາຫຍຸ້ງ. ເບິ່ງ ຊິໄປນຳມັນນີ້. ໂອ້ຍ ຈັກເປັນຈັ່ງໃດວະ? ຍ່າງມາຫົນທາງມັນຄືມີແຕ່ຂຸມແທ້ຫວາ? ໃສຜາຫວັນລູກເຈົ້າຫັ້ນນະ? ເອີຍ ບໍ່ຮູ້ ບໍ່ຮູ້ ມັນບໍ່ຍາກດອກນາ. ເດ້ ມັນຍ່າງມາເດ້. ມານີ້ ມານີ້. ພໍ່ເຮັດຫຍັງໃຫ້ລູກ? ມຶງເປັນຫຍັງ ຄືບໍ່ຟັງຄວາມກູ? ເບິ່ງ ມານີ້ ເບິ່ງ ມຶງຊິໄປໃສ? ມາ ມານີ້ ມານີ້ ກູແຮງເມົາເນຍ. ບໍ່ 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 ຢ່າມາ ມານີ້ ມານີ້ ເບິ່ງ ບໍ່ ມຶງເນຍ ບໍ່ ກູບອກມຶງຢຸດ ມຶງຄືບໍ່ຢຸດ? ຢຸດຫຍັງເນາະວະ ເຈົ້າຄືຕີເຮົານະ. ໂອ້ຍ ອີອັນນີ້ນະ ບອກໃຫ້ຢຸດມັນກໍບໍ່ຢຸດ. ກູແຮງເມົານີ້ນະ ມັນຊິອອກທາງເກົ້າແລ້ວນີ້ນະ. ໂອ້ຍ ແມມກ່ອນ ແມມກ່ອນ. ພໍ່ຫວັນ ເຈົ້າຕ້ອງເອົາລູກເຈົ້າໄປເຮັດວຽກນຳຂ້ອຍໃຫ້ໄດ້ເດີມື້ນີ້ນະ. ຖ້າເຈົ້າເຮັດບໍ່ໄດ້ ຂ້ອຍຊິປັບໃໝເຈົ້າສອງເທົ່າຕົວ. ຈື່ໄວ້ເດີ. ມຶງໄດ້ຍິນບໍ່ອີຫວັນ? ເຂົາຊິປັບໃໝກູສອງເທົ່າຕົວພຸ້ນນະ. ມຶງຊິໄປເຮັດບໍ່? ບໍ່ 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 ເຮົາບໍ່ໄປດອກ. ມຶງຊິໄປບໍ່ ໄປບໍ່? ແນ່ ກູຈັບມຶງໄດ້ແລ້ວ. ປ່ອຍ ປ່ອຍ ປ່ອຍເຮົາ. ເບິ່ງ ກູຊິຂໍຕີມຶງຈັກບາດກ່ອນ. ຢຸດໄດ໋ ຢຸດໄດ໋ ຢ່າຕີລາວ ດຽວມັນຊິບໍ່ໄດ້ລາຄາ. ໄປ ໄປ ໄປນຳຂ້ອຍນີ້. ຊິໄປໃສ? ໄປໃສກໍໄປຊັ້ນລະຫວາ. ຊິພາເຈົ້າໄປຂຶ້ນສະຫວັນຊັ້ນເຈັດນີ້. ໄປ. ບໍ່ ໄປ ບໍ່ໄປ ບໍ່ໄປ ໄປ ໄປ ບໍ່ນະ ບໍ່ໄປນະ. ໄປນຳກູນີ້ນະ ໄປ. ບໍ່ ບໍ່ໄປ. ວຽກບໍ່ເຮັດ ການງານບໍ່ທຳ ເມົາເປັນປະຈຳ ເລີຍຄິດການກະທຳຊົ່ວ ເອົາລູກສາວກາຍເປັນສິນຄ້າ ຮ່ວມມືກັບນາຍໜ້າ ຄ້າເດັກຍິງບໍ່ເກັ່ງ. ເຈົ້າຄືມາຊ້າແທ້ບໍ? ນາງນີ້ເດ້ ມັນຂັດຂືນນະ. ໄປ ໄປ ເຈົ້າຊິໄປໃສກໍໄປ ໄປ. ເອີ ເອົານີ້ ຂ້ອຍມອບໃຫ້ເຈົ້າ ເຈົ້າຊິເຮັດຫຍັງກໍເຮັດ. ເອີ ເອີ ໄປ. ມານີ້ ມານີ້ ບອກ ໄປຊະນະ ເຈົ້າບໍ່ລອດແລ້ວ ໄປຊະນະ ແຈ້ງບໍ່ລອດ. ໂອ້ຍ ມຶງຄິດຊົ່ວ. ຢ່າ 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 ຢ່າຕີລູກຂ້ອຍໄດ໋. ໂອ້ຍ ເປັນຈັ່ງໃດອີ່ຫຼ້າລູກພໍ່? ເຈັບຫຼາຍບໍ່ລູກເອີຍ? ແມ່ນພວກເຈົ້າກຳລັງເຮັດຫຍັງຫັ້ນ? ເຈົ້າແມ່ນໃຜ? ຊິມາຫຍຸ້ງກ່ຽວເຮັດຫຍັງ? ຂ້ອຍກໍແມ່ນເຈົ້າໜ້າທີ່ບ້ານນີ້ແຫຼ້ວ. ອຸ້ຍ ຕາຍ ຕາຍ ກູບັດນີ້ ຕາຍ ຕາຍ ຕາຍ. ໂທ້ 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 ຮູ້ບໍ່ວ່າພວກເຈົ້າກຳລັງເຮັດຜິດສິດທິຫຍັງ? ບໍ່ຮູ້ແຫຼະ. ພວກເຈົ້າກຳລັງລະເມີດສິດທິຂອງເດັກນ້ອຍໃນມາດຕາ 34 ຫາມາດຕາ 35. ເວົ້າສະເພາະມາດຕາ 34 ແມ່ນການປົກປ້ອງເດັກນ້ອຍຈາກການທາລຸນທາງເພດ, ລວມທັງການຄ້າປະເວນີເດັກ ແລະ ການມີສ່ວນຮ່ວມໃນການກະທຳສິ່ງລາມົກຕ່າງໆ. ໃນນີ້ກໍຄືກັນ. ໂອ້ຍ ແມ່ນຫຍັງເຍອະເນາະ ຕາຍຄັກ. ການຕົວະຍົວະຫຼອກລວງເອົາເດັກນ້ອຍໄປຄ້າປະເວນີ, ລວມທັງການທາລຸນທຸກຮູບແບບ. ພໍ່ນາງຫວັນກໍຄືກັນ. ແມ່ນຫຍັງອີກລະເນາະ? ເຈົ້າບັງຄັບໃຫ້ລູກອອກໂຮງຮ່ຳໂຮງຮຽນ ແມ່ນລະເມີດສິດທິຂອງເດັກໃນການສຶກສາໃນມາດຕາທີ 28. ການທຸບຕີແບບນີ້ ຄືການໃຊ້ຄວາມຮຸນແຮງຕໍ່ເດັກ ແມ່ນລະເມີດສິດທິເດັກໃນມາດຕາທີ 19. ຖ້າບໍ່ຍຸຕິ ຈະມີໂທດຕາມລະບຽບກົດໝາຍບ້ານເມືອງ. ບໍ່ຮູ້ນຳແລ້ວ, ຮູ້ແຕ່ວ່າໄດ້ເງິນກໍໄປຊື້ເຫຼົ້າຊື້ເບຍກິນຈົນໝົດ, ກໍຕ້ອງໃຫ້ມັນໄປເຮັດວຽກໃຊ້ເຂົາຊັ້ນແລ້ວ. ພໍ່ນາງຫວັນເອີຍ, ເງິນທີ່ເຈົ້າໄດ້ມານັ້ນ ແມ່ນເງິນທີ່ບໍ່ບໍລິສຸດດອກ. ໄປ ໄປ ໄປຫ້ອງການບ້ານດຽວນີ້. ຢ່າ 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 ຢ່າ. ບໍ່ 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 ບໍ່ໄປ, ຂ້ອຍບໍ່ໄປ. ຢ່າ. ໄປກໍອາຍບ້ານອາຍເມືອງຕົວະ, ບໍ່ໄປ. ຕາຍຄັກໆ ບັດນີ້ຕາຍຄັກໆໆໆ. ເມຍຂ້ອຍຊິເຫັນລະເນາະ ບາດນີ້ຕາຍ ຕາຍ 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 ຕາຍ. ຈັ່ງຊີ້ລະເນາະ ເພິ່ນວ່າ ຄົນບໍ່ໄດ້ຮ່ຳໄດ້ຮຽນ ຊິຮູ້ຈັກຫຍັງ ເຫັນເງິນດີກໍລຸກ. ໂອ້ຍ ຂໍໂທດ ພໍ່ຜິດໄປແລ້ວ ຊິໃຫ້ລູກກັບຄືນໄປຮຽນໜັງສືຄືເກົ່າ ພໍ່ຂໍໂທດ. ແມ່ນຫວາພໍ່? ເຢ້ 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 ດີໃຈເດ້ ຂອບໃຈເດ້ພໍ່. ໄປ ໄປ ໄປ. ບໍ່ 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 ຂ້ອຍບໍ່ໄປ. ຂ້ອຍກໍບໍ່ໄປຄືກັນ. ບໍ່ໄປຈັ່ງໃດ ໄປຫ້ອງການບ້ານພຸ້ນນະ. ບໍ່ ບໍ່ ຈັ່ງໃດກໍບໍ່. ໄປເຮືອນໄປຢູ່ ກັບມາບໍ່ໄປ. ໄປລູກ ເມືອເຮືອນເຮົາບັດນີ້ນະ. ເອີ ກັບເຮືອນເຮົາເນາະພໍ່ເນາະ ເຈົ້າກໍເຊົາກິນເຫຼົ້າໄດ້ລະເດີ. ເອີ ພໍ່ຊິເຊົາດອກກິນເຫຼົ້າຫັ້ນນະ. ໄປ ໄປ ເມືອເຮືອນເຮົາ. ໄປ ໄປ ເນາະ ອີ່ຫຼ້າເນາະ ໄປ ເມືອ ເມືອ ເມືອ. ສົມນ້ຳໜ້າຜູ້ກະທຳຄວາມຊົ່ວ.